ຈັ່ງໃດ ມາຢູ່ໄທ ມາຢູ່ໄທຊິເປັນເດືອນແລ້ວນີ້ ເປັນຈັ່ງໃດ? ເປັນຈັ່ງໃດ? ຊິນແລ້ວເນາະ. ຊິນແລ້ວ. ຫຼັງຈາກທີ່ຄືແບບແຟນເຮົາບໍ່ໄດ້ມາຢູ່ໄທປະມານ 4-5 ປີໄດ້ພີ່ນ້ອງ ກໍເລີຍກັບມາຢູ່ໄທອີກຄັ້ງໜຶ່ງ ມາຫາເງິນເນາະ ມາຫາເງິນຊ່ອຍກັນນັ້ນແຫຼະ. ຫາຄົນດຽວກະ ກວ່າຊິໄດ້ເງິນກະບໍ່ແມ່ນງ່າຍພີ່ນ້ອງເອີຍ. ເມຍກໍເລີຍວ່າມາຫາ ປະລູກໄວ້ນຳແມ່ ໃຫ້ແມ່ເບິ່ງໃຫ້ ມາຫາຊ່ອຍກັນ. ຈັ່ງໃດ ສູ້? ສູ້ ສູ້ສຸດໆເລີຍ. ສູ້ສຸດໆ. ສູ້ໄດ້ຈັ່ງໃດ ຂ້າມນ້ຳຂ້າມໃນ ຂ້າມນ້ຳຂ້າມໃນມາແລ້ວກໍຕ້ອງສູ້ພີ່ນ້ອງເອີຍ. ມາຈັກກິໂລ ມື້ນີ້ຊິອອກໄປຂ້າງນອກພີ່ນ້ອງ ອອກໄປມີນັດມື້ນີ້. ຮະ? ພີ່ສາວນັດ ພີ່ສາວນັດອອກໄປຂ້າງນອກ ໄປນາໃກ້ໆຢູ່ໄອ້ບິກຊີລາມນີ້ ພີ່ສາວວ່າຊິລ້ຽງ. ໂອ້ ຂອງຟຣີເຮົາກໍມັກຕົວະ ເຮົາກໍປະຕິເສດເດ້ ບອກວ່າຊິລ້ຽງເຂົ້າ ໂອ້ ປະຕິເສດເດ້ຄັບ. ອອກໄປຕົວະເຮົາສອງຄົນ ເວົ້າເລື່ອງກິນຟຣີນີ້ ຫ້ວຍ ມັນບໍ່ປະຕິເສດຢູ່ແລ້ວ. ນີ້ກຳລັງແຕ່ງໂຕເນາະ ອາສາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ເຮົາກະກຳລັງຊິພາເມຍອອກໄປຂ້າງນອກພີ່ນ້ອງ ຫຼັງຈາກທີ່ຢຸດງານເນາະ ໄດ້ຢຸດງານພ້ອມກັນ ເຮົາກະໄດ້ມີໂອກາດໄດ້ອອກໄປຂ້າງນອກນຳກັນພີ່ນ້ອງ. ໄປຫາຫຼິ້ນກ່ອນ ໄປຫາກິນຂອງຟຣີກ່ອນ. ເອົ້າ ເອື້ອຍເພິ່ນຊິລ້ຽງເດ້ພີ່ນ້ອງ ພີ່ສາວຊິລ້ຽງເນາະ ປະຕິເສດບໍ່ໄດ້ເດ້ ຜູ້ໃຫຍ່ຊິລ້ຽງ ເຮົາກໍຕ້ອງແບບໄປ. ໄປ ເດີນທາງກັນພີ່ນ້ອງ. ແດດ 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 ແຕ່ວ່າມີລົມເນາະມື້ນີ້ເນາະ ດີແດ່ ແຕ່ມັນມີລົມພີ່ນ້ອງ. ເປັນຈັ່ງໃດ ມາຢູ່ໄທ? ມາຢູ່ໄທຊິເປັນເດືອນແລ້ວນີ້ ເປັນຈັ່ງໃດ? ເປັນຈັ່ງໃດ? ຊິນແລ້ວເນາະ. ຊິນແລ້ວ. ຫຼັງຈາກທີ່ຄືແບບແຟນເຮົາບໍ່ໄດ້ມາຢູ່ໄທປະມານ 4-5 ປີໄດ້ພີ່ນ້ອງ ກໍເລີຍກັບມາຢູ່ໄທອີກຄັ້ງໜຶ່ງ ມາຫາເງິນເນາະ ມາຫາເງິນຊ່ອຍກັນນັ້ນແຫຼະ. ຫາຄົນດຽວກະ ກວ່າຊິໄດ້ເງິນກະບໍ່ແມ່ນງ່າຍພີ່ນ້ອງເອີຍ. ເມຍກໍເລີຍວ່າມາຫາ ປະລູກໄວ້ນຳແມ່ ໃຫ້ແມ່ເບິ່ງໃຫ້ ມາຫາຊ່ອຍກັນ. ຈັ່ງໃດ ສູ້? ສູ້ ສູ້ສຸດໆເລີຍ. ສູ້ສຸດໆ. ສູ້ໄດ້ຈັ່ງໃດ ຂ້າມນ້ຳຂ້າມໃນ ຂ້າມນ້ຳຂ້າມໃນມາແລ້ວກໍຕ້ອງສູ້ພີ່ນ້ອງເອີຍ. ມາຈັກກິໂລບໍ່ຮູ້. ເພາະວ່າຄືຈັ່ງໃດເນາະ ຍອມປະລູກ ປະຫຍັງໄວ້ນຳແມ່ກໍຕ້ອງມາສູ້ ເພາະວ່າມາຫາເງິນຫາຫຍັງ ຄິດຮອດລູກກະອົດເອົາ ບໍ່ສູ້ກະບໍ່ໄດ້ພີ່ນ້ອງເອີຍ. ຈັ່ງໃດເປັນແມ່ຄົນເລີຍ. ຢູ່ບ້ານເຮົາມັນກະບໍ່ຮູ້ວ່າຊິຫາຢູ່ໃສແບບນີ້ນະ ກະຈຳເປັນຕ້ອງມາຫາຢູ່ໄທເລີຍພີ່ນ້ອງ. ໄປ ບາດນີ້ເຮົາໄປພໍ້ກັນຢູ່ພຸ້ນແຫຼະ ບິກຊີລາມເນາະ ເອື້ອຍເພິ່ນນັດຢູ່ບິກຊີລາມພີ່ນ້ອງ ພໍ້ກັນຢູ່. ມື້ນີ້ເຮົາກໍເລີຍວ່າຊິນັ່ງລົດເມສາຍ 156 ໄປລົງຢູ່ທີ່ເດີມອລບາງກະປິ ແລະກະຕໍ່ລົດເຂົ້າໄປບິກຊີລາມພີ່ນ້ອງເນາະ. ກໍເລີຍແບບວ່າອອກມາລໍລົດຢູ່ໜ້າປາກຊອຍ ຖ້າຍາຍທີ່ລາວໄວ້ຫາຂອງເກົ່າເນາະພີ່ນ້ອງ ຫາຂອງເກົ່າໄປຂາຍເນາະ. ກະທຸກຄົນກະສູ້ພີ່ນ້ອງ ໃນໂລກປັດຈຸບັນນີ້ເນາະ ບໍ່ສູ້ກໍຢູ່ບໍ່ໄດ້ ບໍ່ວ່າໃຜແຫຼະພີ່ນ້ອງເອີຍ. ຊີວິດໃນເມືອງໃຫຍ່ກະຊິປະມານນີ້ພີ່ນ້ອງ ເຮົາເຊື່ອວ່າຢູ່ເມືອງ ຫຼືວ່າຢູ່ບ້ານນອກຄືເກົ່າ ມັນກໍຍັງສູ້ຄືເກົ່າພີ່ນ້ອງເນາະ. ລົດມາແລ້ວບາດນີ້ພີ່ນ້ອງ ປຸ້ ລົດເມສາຍ 156 ມາແລ້ວເນາະ. ເຮົາຊິນັ່ງໄປລົງຢູ່ທີ່ເດີມອລ ແລ້ວເຮົາກໍຊິຕໍ່ລົດເມໄປອີກສາຍໜຶ່ງ ເພື່ອທີ່ຈະເຂົ້າໄປໜ້າບິກຊີລາມນະພີ່ນ້ອງເນາະ. ລົດມາແລ້ວພີ່ນ້ອງ ຂຶ້ນບາດນີ້ເນາະ. ລົດເມໃນປັດຈຸບັນນີ້ຂອງປະເທດໄທພີ່ນ້ອງ ທັນສະໄໝແຮງເນາະ. ເວລາເຮົາແບບຮອດປ້າຍນັ້ນປ້າຍນີ້ ລົດເມກໍຊິແບບບອກວ່າຊີ້ນະ ວ່າຮອດປ້າຍໃດປ້າຍໃດແບບຊີ້ ຊຶ່ງມັນສະດວກສະບາຍໄດ໋ພີ່ນ້ອງເນາະ. ບໍ່ຕ້ອງແບບວ່າມານັ່ງເບິ່ງວ່າຊິຮອດປ້າຍ ຮອດບ່ອນທີ່ເຮົາລົງແລ້ວບໍ່ວ່າຊີ້ນະ. ຟັງນຳກັນພີ່ນ້ອງ. ປ້າຍຕໍ່ໄປ ຊອຍລາດພຮ້າວ 101. ນັ້ນແຫຼະພີ່ນ້ອງ ມັນສະດວກສະບາຍເນາະ ແບບວ່າບໍ່ຕ້ອງນັ່ງແບບຕ້ອງເລີຍປ້າຍບໍ່ ຕ້ອງແບບຍັງບໍ່ຮອດປ້າຍບໍ່ຊີ້ນະ ເພາະວ່າມີລະບົບບອກຢູ່ແລ້ວນະ ເຮົາຟັງຢ່າງດຽວເລີຍພີ່ນ້ອງເນາະ. ຕອນນີ້ເຮົາກໍຢູ່ທີ່ໜ້າບິກຊີລາມແລ້ວພີ່ນ້ອງ. ໂອ້ ແຖວນີ້ປ່ຽນໄປຫຼາຍເລີຍພີ່ນ້ອງ ບໍ່ໄດ້ມາດົນແລ້ວ ແຖວນີ້ທຳໃໝ່ເລີຍ ອໍ ແປງໂສມໃໝ່ເລີຍ. ເຂົາຮຽກວ່າບິກຊີລາມບໍ່ ຫຼືວ່າປ່ຽນແລ້ວ? ນີ້ໄງ ບິກຊີໃຊ່ໄໝ? ນັ້ນບິກຊີເນາະ. ຫົວໝາກເຊັນເຕີ. ອັນນີ້ຫົວໝາກບໍ່? ມັນຢູ່ລວມກັນແມ່ນບໍ່? ໂອເຄ. ໂອ້ ປ່ຽນໄປເນາະ. ເຫັນບໍ່ ຫົວໝາກເຊັນເຕີ. ປ່ຽນໄປຫຼາຍເລີຍ. ໄປ ເຂົ້າໄປຂ້າງໃນກັນ. ມາເຈີພີ່ສາວເນາະ. ນີ້ທາງ ຮ້ານໃດ? ຊິລຽນກັນກິນໄດ້ເນາະ. ຫາກິນເຂົ້າກັນ ຂອງຟຣີ. ວັນຢຸດພ້ອມກັນ ນັດເຈີກັນ. ບໍ່ໄດ້ມາບິກຊີລາມນານແລ້ວ ປ່ຽນໄປຫຼາຍຂະໜາດນັ້ນ. ເປັນບິກຊີນີ້ ຮ້ານອາຫານ ຮ້ານອາຫານໜ້ອຍເນາະ. ກິນກ໋ວຍຕຽວເຮືອໄໝ? ເອົ້າ ຕ້ອງຢາກບໍ່ລະ? ຮ້ານອາຫານໜ້ອຍພີ່ນ້ອງ ມີແຕ່ສູນອາຫານນະ. ກິນສູນອາຫານນີ້ແຫຼະ ຂອງຟຣີ ຂອງຟຣີ ພີ່ສາວລ້ຽງ. ເປັນສູນອາຫານພີ່ນ້ອງ ຢູ່ບິກຊີລາມຄຳແຫງ. ສັ່ງກ໋ວຍຕຽວ ຕຽວໄກ່ມາລະ. ນີ້ ເຄື່ອງປຸງ ຢູ່ຮ້ານກ໋ວຍຕຽວຍັງກິນກ໋ວຍຕຽວ. ບໍ່ຮູ້ວ່າຊິກິນຫຍັງເນາະ ຮ້ານອາຫານຢູ່ໃນບິກຊີລາມມັນໜ້ອຍແມ. ພີ່ສາວກໍເລີຍພາມາລ້ຽງສູນອາຫານ. ພີ່ສະແກນເລີຍນະ. ໄດ້ແລ້ວເນາະພີ່. ນີ້ ມາ ບາດນີ້ ມາພີ່ນ້ອງ ກິນເຂົ້ານຳກັນ. ຍັງມາບໍ່ເບິດເລີຍ ຍັງມາບໍ່ເບິດເລີຍ. ຄົນລ້ຽງຢູ່ທາງໃດແຫຼະ? ມາຫາເລາະ ສັ່ງເຂົ້າຢູ່ ຮ້ານອາຫານໜ້ອຍແຖວນີ້ເນາະ ກໍເລີຍມານັ່ງກິນຢູ່ສູນອາຫານ. ມັນຈະມີຫຼາຍຢ່າງໃຫ້ເລືອກ. ກິນເຝີເດີ. ມາ ມາ ກິນເຂົ້ານຳກັນເດີ. ແຊບບໍ່? ມາ.